ເພື່ອຮັບປະກັນການປົກປ້ອງສິດ ແລະ ຜົນປະໂຫຍດທາງດ້ານປະກັນສັງຄົມໃຫ້ແກ່ຜູ້ປະກັນຕົນ, ສະມາຊິກຄອບຄົວ ແລະ ເພື່ອອຳນວຍຄວາມສະດວກໃຫ້ແກ່ພະນັກງານລັດຖະກອນ, ພະນັກງານບຳນານ, ໃນຕອນເຊົ້າຂອງວັນທີ 29 ມິຖຸນາ 2016, ຫ້ອງການກອງທຶນປະກັນສັງຄົມແຫ່ງຊາດ ສົມທົບກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດພິທີເປີດສູນບໍລິການປະກັນສັງຄົມຂຶ້ນ ທີ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊສົມບູນ ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານ ລາວປາຊົງ ນາວົງໄຊ ຮອງເລຂາພັກແຂວງ, ຮອງເຈົ້າແຂວງໄຊສົມບູນ, ທ່ານປະລິນຍາເອກ ຄຳແກ້ວ ສານບຸນຄຸນໄຊ ຮອງລັດຖະມົນຕີກະຊວງແຮງງານສະຫວັດດີການສັງຄົມ, ມີທ່ານເຈົ້າເມືອງ, ຫົວໜ້າພະແນກການ, ລັດວິສາຫະກິດ ແລະ ພະນັກງານຫ້ອງການກອງທຶນປະກັນສັງຄົມແຫ່ງຊາດ ເຂົ້າຮ່ວມຈຳນວນ 60 ກວ່າທ່ານ. ໃນພິທີ ທ່ານ ປະເດີມພອນ ສົນທະນີ ຜູ້ອຳນວຍການຫ້ອງການກອງທຶນປະກັນສັງຄົມແຫ່ງຊາດ ໄດ້ຂຶ້ນລາຍງານກ່ຽວກັບສະພາບລວມ ແລະ ນະໂຍບາຍສັງຄົມ, ຊຶ່ງແມ່ນນະໂຍບາຍໜຶ່ງທີ່ນອນຢູ່ໃນຂົງເຂດວຽກງານວັດທະນະທຳ ແລະ ສັງຄົມ ທີ່ພັກ ແລະ ລັດຖະບານວາງອອກ ເພື່ອຕອບສະໜອງສະຫວັດດີການໃຫ້ແກ່ປະຊາຊົນບັນດາເຜົ່າ, ໂດຍສະເພາະແມ່ນພະນັກງານລັດຖະກອນ, ທະຫານ, ຕຳຫຼວດ, ຊາວຜູ້ອອກແຮງງານ ໃນຂົງເຂດລັດວິສາຫະກິດ, ຊຶ່ງປັດຈຸບັນນີ້ ຫ້ອງການປະກັນສັງຄົມແຫ່ງຊາດ ມີສູນບໍລິການແລ້ວ 17 ແຂວງ ແລະ ນະຄອນຫຼວງວຽງຈັນ. ດ້ານການປິ່ນປົວສຸຂະພາບ, ຫ້ອງການປະກັນສັງຄົມແຫ່ງຊາດ ໄດ້ຮ່ວມມືກັບຂະແໜງສາທາລະນະສຸກ ໂດຍມີໂຮງໝໍຄູ່ສັນຍາຫຼັກ 22 ແຫ່ງ. ນອກນີ້ຍັງມີລະບົບການຈັດຕັ້ງ ແລະ ຄຸ້ມຄອງຂອງກອງທຶນປະກັນສັງຄົມແຫ່ງຊາດ, ຊຶ່ງແມ່ນເປັນກົງຈັກທີ່ຂຶ້ນກັບກະຊວງແຮງງານ ແລະ ສະຫວັດດີການສັງຄົມ. ໃນຕອນທ້າຍຂອງພິທີ, ທ່ານ ລາວປາຊົງ ນາວົງໄຊ ໄດ້ຍ້ອງຍໍຊົມເຊີຍຕໍ່ຄວາມພະຍາຍາມສູງຂອງຄະນະພັກ, ຄະນະນຳກະຊວງແຮງງານ ແລະ ສະຫວັດດີການສັງຄົມ, ສະພາບໍລິຫານຫ້ອງການກອງທຶນປະກັນສັງຄົມແຫ່ງຊາດ ທີ່ສະໜັບສະໜູນຊ່ວຍເຫຼືອຈົນເຮັດໃຫ້ສູນບໍລິການສັງຄົມໄດ້ຖືກສ້າງຕັ້ງຂຶ້ນຢູ່ແຂວງໄຊສົມບູນ ເພື່ອຮອງຮັບການບໍລິການ ແລະ ອຳນວຍຄວາມສະດວກໃຫ້ສະມາຊິກປະກັນສັງຄົມທີ່ເປັນພະນັກງານລັດຖະກອນໃນທົ່ວແຂວງຂອງພວກເຮົາໄດ້ເຂົ້າເຖິງການບໍລິການ. ຫຼັງຈາກນັ້ນ, ທ່ານໄດ້ໃຫ້ກຽດກ່າວເປີດສູນບໍລິການຫ້ອງການກອງທຶນປະກັນສັງຄົມແຂວງໄຊສົມບູນຢ່າງເປັນທາງການ. ພານຸສິດ ສິດທິລາດ ຖ່າຍພາບ, ສຸກສັນ ໂອລິດທິກຸນ ລາຍງານຈາກແຂວງໄຊສົມບູນ.